ໄດ້ໂຕແມ່ແລ້ວພີ່ນ້ອງເອີຍ ນີ້. ເອົ້າ ໂອ້ຍ ອ້າວ ທຸກຄົນ ໂອ້ ເປັນຕາຢ້ານອີ່ຫຼີ. ເຮົາຂຶ້ນຈັບ ເຮົາກະໄດ້ສອງໂຕອີກນີ້. ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູບ. ສຳລັບວັນນີ້ຂ້ອຍກະໄດ້ມີໂອກາດໄດ້ອອກໄປຫາເຍືອງຂຽດ. ນັບແຕ່ເຮົາບໍ່ສະບາຍໃນມື້ນັ້ນ ຈົນຮອດດຽວນີ້ກະຍັງບໍ່ທັນໄດ້ອອກຫາເຍືອງຈັກເທື່ອ. ຕອນແລງວັນນີ້ກະເລີຍມີໂອກາດໄດ້ອອກໄປຫາເຍືອງ. ມີແຕ່ທຸກຄົນສາມາດຕິດຕາມການອອກຫາເຍືອງຂອງເຮົາວ່າຊິໄດ້ຫຼືບໍ່ໃນຄືນນີ້. ເຮົາລົງເທື່ອນີ້ກະເຮົາໄປເຍືອງຫ້ວຍເກົ່ານີ້ແຫຼະ, ຫ້ວຍທີ່ເຮົາເຄີຍອອກໄປຫາເຍືອງ. ແຕ່ວ່າເຮົາລົງວັນນີ້ກະເຮົາລົງແຕ່ລຸ່ມຄືກັນ, ໃກ້ນ້ຳເຊຫັ້ນແຫຼະ. ເພາະວ່າດົນແລ້ວບໍ່ໄດ້ອອກຫາເຍືອງ, ຕອນແລງວັນນີ້ກະເລີຍມີໂອກາດໄດ້ອອກໄປຫາເຍືອງອີກ. ທ້ອງຟ້າກະເລີ່ມມືດແລ້ວ. ເຮົາຍ່າງໄປນີ້ກະພໍດີຮອດຫ້ວຍນີ້ມືດເລີຍ. ຮອດຫ້ວຍນີ້ ສ່ຳນີ້ນີ້ເຮົາຍັງນັ່ງຖ້າອີກ. ເພາະວ່າເຮົາຮອດຫ້ວຍນີ້ກະໜ້າຈະບໍ່ມືດປານໃດ, ກະເລີຍໄດ້ນັ່ງຖ້າ. ອາກາດເຢັນແຮງພີ່ນ້ອງເອີຍ, ຮອດນີ້ນີ້ລົມພັດມາແຕ່ພຸ້ນ ເຢັນແຮງ. ທ້ອງຟ້າກະເລີ່ມມືດແລ້ວ. ຢູ່ລຸ່ມຫັ້ນຈະແມ່ນຫ້ວຍເຊ, ຫ້ວຍໃຫຍ່ເລີຍ. ຄົນແຖວບ້ານນີ້ສ່ວນຫຼາຍແບບເຂົາລົງໄປຮ່ອນຄຳ ຫຼືວ່າແບບເຂົາໄປຫາປານີ້ ຫ້ວຍໂຕນັ້ນແຫຼະ. ບາງຄົນກະໄປນອນເລີຍ, ຄ້ານຢາກທ່ຽວໄປທ່ຽວມາ. ຕອນນີ້ກະເລີ່ມມືດແລ້ວ, ມີແຕ່ເຮົາຊິຍ່າງລົງ, ເຮົາຍ່າງກະຍັງບໍ່ທັນຮອດຫ້ວຍ. ຕອນນີ້ເຮົາຍ່າງລົງກະຮອດຫ້ວຍແລ້ວ, ມີແຕ່ເຮົາຈະນັ່ງພັກຜ່ອນຢູ່ນີ້ກ່ອນ. ເຮົານັ່ງຖ້າເພື່ອໃຫ້ມັນມືດ. ອັນນີ້ກະມືດຢູ່ ແຕ່ວ່າບໍ່ມືດປານໃດ, ກະເລີຍໄດ້ນັ່ງຖ້າ. ນັ່ງຖ້າກະບໍ່ດົນດອກ, ກະໄດ້ອອກມາເຍືອງແລ້ວ. ນີ້ ເຮົາຊິນັ່ງຕາມຫີນນີ້ແຫຼະ. ຕອນນີ້ເຮົາກະເລີ່ມອອກເຍືອງແລ້ວ. ເຮົາເຍືອງເຮົາກະເຫັນຂຽດ, ບໍ່ຮູ້ວ່າໂຕແມ່ ຫຼືວ່າໂຕນ້ອຍໆ, ຂຽດນ້ອຍ. ແຕ່ວ່າ ແຕ່ເຮົາຊິໄປຈັບ, ຕອນໄປຈັບນີ້ແມ່ນຈະບໍ່ໄດ້ຖ່າຍ ເພາະວ່າມັນຢູ່ບ່ອນຍາກ. ໄດ້ໂຕແມ່ແລ້ວພີ່ນ້ອງເອີຍ, ນີ້ ເຮົາຈັບໄດ້ ມັນຢູ່ບ່ອນເຫວເລີຍພີ່ນ້ອງເອີຍ. ຫັ້ນ ເຮົາເຫັນອີກຂຽດໂຕໜຶ່ງ, ເຮົາຊິຍັດໃສ່ແລ້ວກະຊິໄປຈັບເລີຍ. ໂຕນັ້ນແມ່ນຂຽດນ້ອຍ. ນີ້ ຫຼັງຈາກເຮົາຈັບຂຽດນ້ອຍນີ້ ເຮົາກະເຫັນອີກໂຕແມ່ຫັ້ນ. ໂອ້ ມີແຕ່ເຮົາຊິຂຶ້ນໄປຈັບເລີຍ. ບໍ່ຮູ້ວ່າຊິໄດ້ຫຼືບໍ່ ແຕ່ທຸກຄົນຖ້າເບິ່ງ, ມັນຢູ່ກະບ່ອນຍາກ. ເອີ ເຮົາຂຶ້ນຈັບຈົນໄດ້ເລີຍ, ມັນຢູ່ບ່ອນຍາກ ແຕ່ວ່າເຮົາຈັບໄດ້. ມັນໂດດຄືກັນ ແຕ່ວ່າເຮົາຈັບໄດ້. ນີ້ ໂອ້ ມີແຕ່ເຮົາຊິຍັດໃສ່ ແລ້ວກະຊິເຍືອງຕໍ່ອີກ. ຕອນນີ້ເຮົາໄດ້ຂຽດໂຕແມ່ນີ້ກະສອງໂຕແລ້ວ. ມາຮອດນີ້ນີ້ບໍ່ຄ່ອຍມີຂຽດອີກ, ຢູ່ລຸ່ມຫັ້ນໄຄແນ່ຢູ່, ຂຽດນ້ອຍມີ, ແຕ່ວ່າຮອດນີ້ນີ້ບໍ່ມີຂຽດອີກ, ຂຽດນ້ອຍກະບໍ່ຄ່ອຍມີ. ມີແຕ່ເຮົາຊິຍ່າງໄປເລີຍ. ເຮົາເຍືອງເບິ່ງຕາມງ່າໄມ້, ບາງທີມີກະຖາງມັນນອນ. ເພາະວ່າມັນນອນນີ້ ເຮົາກະຈັບຍາກຄືກັນ, ເພາະວ່າມີດກະເຮົາບໍ່ໄດ້ຖື, ປືນກະບໍ່ໄດ້ຖື, ປືນນີ້ແຮ່ງໄກ, ເພາະວ່າ ຕາມຫ້ວຍ ແນວນີ້ນີ້ບໍ່ຢາກຖືປານໃດ ປືນເຮົາກໍແມ່ນແຕ່ປືນແກັບ ເພາະວ່າຖືກນ້ຳນີ້ເຮົາຍິງບໍ່ໄດ້ ບໍ່ຢາກຖື. ຖ້າວ່າເຮົາໄປໃກ້ນີ້ກະເຮົາຖືຢູ່. ຮອດນີ້ນີ້ຂຽດກະບໍ່ຄ່ອຍມີ. ໂອ້ ຫັ້ນເຫັນອີກຂຽດນ້ອຍ ມີແຕ່ເຮົາຊິຍ່າງໄປຈັບເລີຍ. ຂຽດກະມັນຢູ່ຕາມຫຼືບຫີນ. ມີແຕ່ເຮົາຊິຍ່າງຕໍ່ເລີຍ. ຂຽດນ້ອຍກະມັນຢູ່ຕາມຫຼືບຫີນນັ້ນແຫຼະ ມັນຢູ່ບ່ອນມັນຍາກ. ໂອ້ຍ ທຸກຄົນ ຮະ ເຮົາເຫັນອີກ ຮອດນີ້ນີ້ ເຮົາເຫັນຂຽດໂຕແມ່. ເອົ້າ ມັນໜີ ມີແຕ່ເຮົາຊິຂຶ້ນໄປຈັບເລີຍ. ບໍ່ຮູ້ວ່າຊິໄດ້ຫຼືບໍ່ ມີແຕ່ຖ້າເບິ່ງເລີຍ. ຕາຍແລ້ວ ຍັງບໍ່ທັນໄດ້ຂຶ້ນໄປຈັບຊ້ຳ ມັນໂດດໜີກ່ອນແຫຼະ. ມີແຕ່ເຮົາຊິເຍືອງຕໍ່ເລີຍ. ຮອດນີ້ນີ້ມີຢູ່ຕາດ ຫຼືວ່າແບບບ່ອນມັນເປັນເຫວ ແຕ່ວ່າຂຽດນີ້ມີແຕ່ຂຽດນ້ອຍໆ ໂຕແມ່ນີ້ບໍ່ມີ ຂຽດໂຕແມ່. ເຮົາເຍືອງແຕ່ລຸ່ມຈົນຮອດນີ້ກະໄດ້ແຕ່ສອງໂຕຢູ່ລຸ່ມຫັ້ນແຫຼະ. ຮອດນີ້ນີ້ຍັງບໍ່ທັນໄດ້ຂຽດໂຕແມ່. ຂຽດນ້ອຍກໍບໍ່ຄ່ອຍມີແລ້ວ. ຂຽດນ້ອຍ ເຮົາຈະມາຈັບຂຽດມັນຢູ່. ເອົ້າ ມັນໂດດໜີແລ້ວ. ໂອ້ ເອົ້າ ເອົາແລ້ວ ບໍ່ທັນ ມັນໂດດໜີ. ມີແຕ່ເຮົາຊິເຍືອງຕໍ່ເລີຍ. ຂຽດຫຼັງຂຽວນີ້ບໍ່ຄ່ອຍໄດ້ຈັບປານໃດຕອນນີ້ ມີແຕ່ຂຽດໂຕສີດຳໆ. ຂຽດນ້ອຍກໍບໍ່ຄ່ອຍມີແຫຼະດຽວນີ້. ໂຕແມ່ນີ້ແຮງແລ້ວ ໄດ້ແຕ່ສອງໂຕຢູ່ລຸ່ມ. ມີແຕ່ເຮົາຊິເຍືອງຕໍ່ເລີຍ ເພາະວ່າຕອນນີ້ກະຍັງໃກ້ຢູ່. ແຖວນີ້ນີ້ຂຽດນ້ອຍກະບໍ່ຄ່ອຍມີ ຖ້າວ່າບໍ່ມີຢູ່ລຸ່ມນີ້ ແຖວນີ້ນີ້ບໍ່ຄ່ອຍມີ. ເດ້ ເຮົາໄດ້ໂຕແມ່ອີກ ນ້ອງເອີຍ ເກືອບບໍ່ໄດ້ຄືກັນໂຕນີ້ ມັນຢູ່ບ່ອນຍາກ ກໍເລີຍບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງຕອນເຮົາຂຶ້ນໄປຈັບ. ຕອນນີ້ເຮົາກະໄດ້ສາມໂຕແລ້ວ ພໍດີເຮົາກະມາຮອດບ່ອນທີ່ເຮົາເຄີຍລົງໄປເຍືອງນີ້ ບ່ອນນີ້ແຫຼະນີ້ ເຮົາລົງໄປເຍືອງ ແຕ່ວ່າຕອນນີ້ນີ້ເຮົາກໍມາຮອດແລ້ວ ມີແຕ່ເຮົາຈະຍ່າງຕໍ່ເລີຍ. ເຮົາເຫັນຂຽດນ້ອຍ ມີແຕ່ເຮົາຊິໄປຈັບເລີຍ. ແມ່ນແຕ່ເຮົາຊິຍ່າງຕໍ່ເລີຍ. ໂອ້ ທຸກຄົນ ຫັ້ນ ເຮົາເຫັນຂຽດໂຕແມ່ເລີຍພີ່ນ້ອງເອີຍ. ມີແຕ່ເຮົາຊິໄປຈັບເລີຍ. ໂອ້ຍ ອ້າວ ວ້າວ ມັນໂດດແລ້ວ. ໂອ້ ໂອ້ຍ ຕາຍແລ້ວ ເສຍດາຍ ເສຍດາຍ. ໂອ້ ໄປຮູ້ແລ້ວ ເບິ່ງບາງຢ່າງນີ້ ມັນຊິໂດດ. ໂອ້ ເສຍດາຍແລ້ວ ໂຕແມ່ ເຮົາບໍ່ໄດ້ໂຕໜຶ່ງ. ມີແຕ່ເຮົາຊິຍ່າງຕໍ່ເລີຍ. ເຮົາຈັບກໍບໍ່ທັນ ມັນໂດດກ່ອນ. ໂອ້ຍ ເສຍດາຍ ມີແຕ່ເຮົາຍ່າງໄປເລີຍ. ເຮົາເຫັນຂຽດນ້ອຍອີກ ມີແຕ່ເຮົາຊິໄປຈັບຂຽດນ້ອຍ. ດຽວນີ້ແຫຼະ ບາງຢ່າງມັນໂດດກ່ອນ ເຮົາຈັບບໍ່ທັນ. ເຮົາເຫັນຂຽດອີກ. ເຮົາເຫັນຂຽດໂຕແມ່ຫັ້ນຢູ່ເທິງ ແຕ່ວ່າມັນຢູ່ໃນຫຼືບຫີນ ບໍ່ຮູ້ວ່າຊິໄດ້ຫຼືບໍ່ ມີແຕ່ເຮົາຊິໄປຈັບເລີຍ. ເຮົາແຍ່ເອົາ ເອົາໄມ້ມາແຍ່ໃສ່ ເກືອບບໍ່ໄດ້. ເຮົາແຍ່ເອົາໄມ້ແຍ່ນີ້ໄຂຈົນອອກເລີຍ. ມັນຢູ່ໃນຫຼືບຫີນ. ມີແຕ່ເຮົາຊິຍ່າງຕໍ່ອີກ. ໂຕແມ່ນີ້ເຮົາກໍໄດ້ສີ່ໂຕແລ້ວ ແຕ່ວ່າໂຕນີ້ນີ້ມັນຕາຍເລີຍ. ເຮົາຍັງບໍ່ທັນໄດ້ຂ້າ ໄຂ່ມັນອອກ ໄສ້ກໍອອກເບິດ. ເຮົາເອົາໄມ້ອັນມາແຍ່ໃສ່ຖືກໂຕມັນ. ໜ້າເສຍດາຍ ຢູ່ເທິງຫັ້ນມີໂຕແມ່ສອງໂຕ ຢູ່ໜ້າຜາ ເຮົາຂຶ້ນບໍ່ໄດ້. ມີແຕ່ເຮົາຊິຍ່າງຕໍ່ເລີຍ. ສອງໂຕຫັ້ນກະປະໄວ້ແຫຼະ. ເຮົາເຫັນໂຕແມ່ອີກ ພີ່ນ້ອງເອີຍ ມີແຕ່ເຮົາຊິໄປຈັບ. ໂອ້ຍ ບໍ່ແມ່ນໂຕແມ່. ເອົ້າ ໂອ້ ຕາໃຫຍ່ຢູ່. ຂຽດຊະນິດນີ້ນີ້ມັນໂດດໄວ. ຂຽດຫຼັງຂຽວ. ເຮົາມາຊຸດນີ້ນີ້ ເຮົາບໍ່ຄ່ອຍໄດ້ຂຽດຫຼັງຂຽວ. ທຸກຄົນ ໂອ້ ເປັນຕາຢ້ານອີ່ຫຼີ. ນີ້ ຈັກງູອີ່ຫຍັງເຂົາເອີ້ນ ບໍ່ຮູ້ຄືກັນ. ແບບມັນຢາກຄ້າຍຄືງູ ງູເຫົ່າ. ມັນເລື່ອຍຂຶ້ນ. ງູຊະນິດນີ້ນີ້ ພິດໜ້າຈະຮ້າຍແຮງ. ໂອ້ ຖ້າວ່າເຮົາຍ່າງໄປນີ້ບໍ່ສະຕິ ຖືກຢຽບນີ້ອັນຕະລາຍທີ່ສຸດ. ຕາຍ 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 ຕາຍ. ໂອ້ ມີແຕ່ເຮົາຊິຍ່າງເລີຍ. ນີ້ ມັນຢູ່ໃກ້ຕາມທາງເຮົາຍ່າງໄປນີ້ແຫຼະ. ງູຊະນິດນີ້ນີ້ ມັນອອກຫາກິນຕອນກາງຄືນ. ໂອ້ ອັນຕະລາຍ. ເຮົາເຫັນໂຕແມ່ອີກພີ່ນ້ອງເອີຍ. ໂຕນີ້ເກືອບບໍ່ໄດ້ຄືກັນ. ມັນຊິກຽມໂດດແລ້ວ. ມີແຕ່ເຮົາຊິລົງອີກແຕ່ນີ້. ມັນຢູ່ກັບບ່ອນຍາກຄືກັນ ເຮົາຂຶ້ນ. ຫ້ວຍເບື້ອງນີ້ກະບໍ່ຫຼາຍນີ້ ຫ້ວຍນີ້ສາຍທີ່ມັນໄຫຼມາແຕ່ເທິງນະ ແຕ່ວ່າບໍ່ຫຼາຍ. ເຮົາເຫັນໂຕແມ່ຫັ້ນ ຕາມຫ້ວຍສາຍນ້ອຍອັນນີ້. ນີ້ຫ້ວຍໂຕເຮົາເຍືອງປົກກະຕິ. ມີແຕ່ເຮົາຊິຂຶ້ນໄປຈັບເລີຍ ແຕ່ວ່າຕອນຂຶ້ນໄປຈັບນີ້ແມ່ນຈະບໍ່ໄດ້ຖ່າຍ ເພາະວ່າມັນຢູ່ບ່ອນໜ້າຜາສູງ ຖ່າຍກະຍາກ. ນີ້ ໂຕແມ່ ໃຄແນ່ຢູ່ແນວນີ້. ຕອນນີ້ເຮົາກະໄດ້ຫົກໂຕແລ້ວ ມີແຕ່ເຮົາຊິເຍືອງຕໍ່ອີກ ເພາະວ່າຕອນນີ້ກະໃກ້ຮອດແຍກທີ່ເຮົາຈະອອກຈາກຫ້ວຍ. ອີກບໍ່ດົນກະຮອດແລ້ວ. ຕອນນີ້ເຮົາກະຂຶ້ນຈັບຂຽດນ້ອຍ ແຕ່ວ່າເຮົາມາເຫັນອີກຂຽດໂຕແມ່ຢູ່ເທິງ ເຮົາຊິຂຶ້ນໄປຈັບເລີຍ. ໂຕໃຫຍ່ເລີຍພີ່ນ້ອງເອີຍ. ເຮົາຍັດລຽບຮ້ອຍ ມີແຕ່ເຮົາເຍືອງຕໍ່ ເພາະວ່າຕອນນີ້ກະບໍ່ໄກ ກະຮອດແຍກທີ່ເຮົາຈະອອກເມືອຈາກຫ້ວຍ. ຍັງອີກປະມານ 50 ແມັດນີ້ກະຮອດແລ້ວ. ມີແຕ່ເຮົາຊິເຍືອງເລີຍ. ໂອ້ຍ ທຸກຄົນ ເຮົາເຫັນຂຽດໂຕແມ່ສອງໂຕອີກ ແຕ່ວ່າຕອນເຮົາຂຶ້ນໄປຈັບນີ້ແມ່ນເຮົາຈະບໍ່ໄດ້ຖ່າຍ ບໍ່ຮູ້ວ່າຊິໄດ້ຫຼືບໍ່ ແຕ່ທຸກຄົນລໍຖ້າເບິ່ງຈັກໜ້ອຍ ເພາະວ່າມັນຢູ່ບ່ອນຍາກແຮງພີ່ນ້ອງເອີຍ. ແຕ່ວ່າເຮົາສາມາດຂຶ້ນຈັບໄດ້. ເຮົາໄດ້ເບິດສອງເລີຍພີ່ນ້ອງເອີຍ. ນີ້ ມີແຕ່ເຮົາຊິເຍືອງຕໍ່ອີກ. ແຖວນີ້ນີ້ ເຮົາເຍືອງແຕ່ລະເທື່ອກໍມີຄືກັນ ຂຽດ ຂຽດນ້ອຍນີ້ຫຼາຍ ແຕ່ວ່າແບບມັນຢູ່ບ່ອນຍາກ ເຮົາກໍຂີ້ຄ້ານຢາກໄປຈັບ. ບໍລິເວນນີ້ນີ້ ຂຽດນີ້ມີຢູ່ ຂຽດນ້ອຍ. ໂອ້ ຫັ້ນ ໂຕແມ່ ທຸກຄົນເອີຍ. ມີແຕ່ເຮົາຊິຂຶ້ນໄປຈັບເລີຍ ໂຕແມ່. ໂອ້ ຫັ້ນກໍມີສອງໂຕ ພີ່ນ້ອງເອີຍ. ມີແຕ່ທຸກຄົນຖ້າເບິ່ງວ່າເຮົາຊິໄດ້ຫຼືບໍ່ນີ້ ເພາະວ່າຕອນຂຶ້ນໄປຈັບນີ້ແມ່ນເຮົາຈະບໍ່ໄດ້ຖ່າຍ. ໃຄແນ່ຢູ່ດອກ ຄັນແນວນີ້. ໃກ້ສຸດຫ້ວຍນີ້ກະມີຂຽດອີກ ເຮົາເຫັນ. ເຮົາຂຶ້ນຈັບ ເຮົາກະໄດ້ສອງໂຕອີກນີ້ ຖືວ່າລວມທັງໝົດກະໄດ້ 11 ໂຕແລ້ວ ໂຕແມ່. ຖືວ່າເຮົາມາເຍືອງຊຸດນີ້ກະໝານຢູ່ ແຕ່ຊິເຍືອງໃຫ້ມັນສຸດກ່ອນ ເພາະວ່າຕອນນີ້ກະບໍ່ໄກແລ້ວ. ໃກ້ຊິສຸດນີ້ກະມີຢູ່ຂຽດນ້ອຍ ມີແຕ່ເຮົາຊິຍ່າງເມືອເລີຍ. າະວ່າວິດຕາດຕົວນີ້ກະຮອດບ່ອນທີ່ເຮົາຈະແຍກຈາກຫ້ວຍແລ້ວ ເມືອທາງລັດ. ນີ້ຂຽດຂອງເຮົາ ເຮົາລົງເຍືອງຊຸດນີ້ຖືວ່າໂອເຄຢູ່ ເຮົາໄດ້ຂຽດນີ້ກະ ໂຕແມ່ນີ້ກະຫຼາຍ ຫຼາຍກວ່າທຸກຄັ້ງທີ່ເຮົາເຄີຍໄປອີກ. ນີ້ ມີແຕ່ເຮົາຊິຍ່າງເມືອທາງລັດນີ້ແຫຼະ ຊິເມືອເບິ່ງຜົນງານນີ້ແມ່ນຢູ່ບ້ານ. ຕອນນີ້ກະຫິວເຂົ້າແຮງ ເພາະວ່າຍັງບໍ່ທັນໄດ້ກິນເຂົ້າ. ຕອນນີ້ເຮົາຍ່າງເມືອກະຮອດບ້ານແລ້ວ ມີແຕ່ຈະໃຫ້ແມ່ນີ້ມາເທໃຫ້ເບິ່ງຜົນງານ. ສຳລັບຜົນງານຄືນນີ້ແຫຼະ. ຖືວ່າໂອເຄຢູ່ ມີແຕ່ເຮົາຈະມາເຮັດຂອງກິນນີ້ ໃຫ້ແມ່ເປັນຄົນເຮັດ. ຂອງກິນຂອງເຮົາກະຟົດຮຽບຮ້ອຍ. ມີແຕ່ຈະໃຫ້ແມ່ປົງເລີຍ. ສີສັນກໍຈະປະມານນີ້ແຫຼະ ມີແຕ່ເຮົາຈະຕັກໃສ່ຖ້ວຍເລີຍ. ສີສັນກະປະມານນີ້ແຫຼະ ສຳລັບຂອງກິນຕອນກາງຄືນນີ້. ຕອນນີ້ກະເວລາ 11 ໂມງແລ້ວ ຄົນອື່ນນີ້ນອນເບິດແລ້ວ ເຫຼືອແຕ່ຂ້ອຍກັບແມ່. ມີແຕ່ເຮົາຈະລົງມືກິນເຂົ້າເລີຍ. ຕອນນີ້ເຮົາຈັດພາເຂົ້າກະສຳເລັດຮຽບຮ້ອຍນີ້ ເຮົາກະໄດ້ປຸກພໍ່ນີ້ໃຫ້ລຸກມາກິນເຂົ້າ. ເອົາ ມາ ມາທຸກຄົນ ມາກິນເຂົ້າຕອນກາງດຶກ. ສາຍ